ນະ ບໍ່ເຄີຍເຂົ້າ ຄວນເອົາໜັງສືມາອ່ານ ໜັງສືປະຕິບັດຫັ້ນແຫຼະ ຄູ່ມືປະຕິບັດ ເວລາເຮົາບອກເຮົາຂໍມັນຈັ່ງຖືກ ຄັນຊັ້ນແລ້ວມັນຊິບໍ່ຖືກ ເຮົາຊິເວົ້າມັນຊິພ້ຽນນະ ມີຜູ້ນຳຢູ່ ແຕ່ກະເຮົາກໍຕ້ອງອ່ານອີກນະ ເພື່ອຊິໃຫ້ມັນຖືກ ມີຜູ້ນຳ ແຕ່ເຮົາກໍຍັງເວົ້າບໍ່ຖືກ ຖ້າເຮົາບໍ່ຄຸ້ນປາກເນາະ ເພາະສະນັ້ນຕ້ອງໄດ້ອ່ານເອງ ແຕ່ລະຄຳນະ ຂໍໃຫ້ມັນລຶກ. ມັນໃໝ່ ມັນບໍ່ຮູ້ ມັນກະຈຽມ ມັນກະໄດ້ລະວັງ ມັນກະເປັນການດີ ກະໃໝ່ທຸກຢ່າງ ເພາະວ່າອາຈານໄປບວດໃໝ່ ແລ້ວກະບໍ່ເຄີຍເຂົ້າອີກຊະດ້ວຍ ເພິ່ນພານັ່ງສະມາທິ ພາຍ່າງກະເຮັດຕາມ ມັນກະຊິດ້ວຍບຸນຕິ ດ້ວຍບຸນເກົ່າທີ່ເຮົາເຄີຍສັ່ງສົມ ທີ່ແນ່ໆພວກເຮົາ ມັນກະມີບຸນຢູ່ແລ້ວ ຄັນບໍ່ມີພວກເຮົາບໍ່ໄດ້ບວດດອກ ມີທັງດີທັງບໍ່ດີຫັ້ນແຫຼະ ມີທັງບຸນທັງບາບ ວ່າງ່າຍຊະ ເພາະເຮົາທຳປົນກັນມາ ທຳດີແດ່ ທຳບໍ່ດີແດ່ ມັນກະໃຫ້ຜົນນຳກັນຫັ້ນແຫຼະ ພາກສ່ວນດີ ມັນກະໃຫ້ຜົນດີ ພາກສ່ວນບໍ່ດີກະໃຫ້ຜົນບໍ່ດີ ແຕ່ລະຄົນ ມັນສັ່ງສົມຕ່າງກັນ ທີນີ້ພໍປະຕິບັດໄປ ມັນໄດ້ພົບຄວາມສຸກ ມັນກະເລີຍຢາກຕໍ່ ພໍດີອອກອຳພານກັນແລ້ວ ອອກອຳພານກັນແລ້ວມັນກະເສຍດາຍ ມັນຕ້ອງຢູ່ຕໍ່ ຢູ່ຕໍ່ ຢາກປະຕິບັດແບບເກົ່າ ກະເລີຍຈຳພັນສາເຂົ້າຕໍ່ອີກບາດນີ້ ເຂົ້າປະຕິບັດແຫຼະ ເຮົາກໍບໍ່ຮູ້ດອກ ໝູ່ເຂົ້າກໍເຂົ້ານຳໝູ່ນີ້ແຫຼະ ກໍເຮັດຕາມກົດຫັ້ນແຫຼະ ບໍ່ຮູ້ວ່າມັນເປັນຫຍັງ ພໍດີໄດ້ປະຕິບັດຍາວເລີຍບາດນີ້ ເບິດຕະຫຼອດພັນສາ ເຂົ້າໄປ ເຂົ້າປະຕິບັດທຳມະດາໄປນະ ພໍປະຕິບັດມັນຍືດຫຍຸ່ນໄດ້ເດ້ ຄືເຮົາເຂົ້ານີ້ ສຸດທັນຕະປະຕິບັດ ຄືມັນຍືດຫຍຸ່ນໄດ້ ມັນມີສຸດທັນຕະ ຈຸລະສຸດທັນຕະ ມະຫາສຸດທັນຕະ ແຕ່ເຮົາເຂົ້ານີ້ແບບຈຸລະສຸດທັນຕະ ສຸດທັນຕະ ກໍຄືຈົນກວ່າບໍລິສຸດຫັ້ນນະ ຄັນຊິເວົ້າເປັນພາສາບ້ານເຮົາກໍ ພວກເຮົາໃນບົດຂໍ ບົດບອກ ເຮົາກໍວ່າ ຂ້າພະເຈົ້າຕ້ອງອາບັດສັງຄາທິເສດ ຫຼາຍວັດຖຸ ນານາວັດຖຸ ຢ່າງລະລຶກໄດ້ ບາງຢ່າງກໍລະລຶກບໍ່ໄດ້ ບາງຢ່າງກໍໄດ້ທີ່ສຸດແຫ່ງອາບັດ ບາງຢ່າງລະລຶກໄດ້ ບາງຢ່າງລະລຶກບໍ່ໄດ້ ທີ່ສຸດແຫ່ງລາຕີ ບາງຢ່າງກໍຈຳໄດ້ ບາງຢ່າງກໍຈຳບໍ່ໄດ້ນະ. ເຮົາກໍເລີຍມາຂໍປະຕິບັດກັບສົງ ສົງໃຫ້ປະຕິບັດພວກຂ້ານ້ອຍ ຈົນກວ່າຈະບໍລິສຸດເດ້ນະ ກໍເລີຍຢູ່ຕໍ່ໄປ ຂຶ້ນກັບສົງ ແລ້ວແຕ່ສົງ. ທີນີ້ພໍຊິອອກ ຄູບາອາຈານເພິ່ນກະ ເພິ່ນຢ້ານເຮົາຜິດຊ້ຳຫັ້ນນະ ຜິດຊ້ຳເພິ່ນເອີ້ນວ່າຊັກເຂົ້າຫາອາບັດເດີມ. ອາບັດເດີມໃນທີ່ນີ້ຄື ຢ່າງເຊັ່ນ ເ ເຮົາຕ້ອງສັງຄາທິເສດຢ່າງ ຖ້າຕ້ອງນະ ເຮົາຕ້ອງສັງຄາທິເສດຢູ່ ວັດຖຸໃດວັດຖຸໜຶ່ງຈັ່ງຊີ້ນະ. ບາດນີ້ເຮົາມາເຂົ້າກຳ ເຮົາພັດມາຕ້ອງຊ້ຳອີກຫັ້ນນະ ເຂົ້າໃຈ? ນັ້ນແຫຼະເພິ່ນເອີ້ນວ່າຊັກເຂົ້າຫາອາບັດເດີມ. ມັນກໍຕ້ອງຖອຍກັບ ອາດຈະເປັນທີ່ວ່າປະຕິກັດສະນາ ຄືຖອຍກັບ ທີ່ເຮົາປະພຶດຢູ່ກໍແລ້ວໄປ ກໍຈົບໄປ ແຕ່ວ່າເຮົາກໍຕ້ອງຖອຍກັບອີກ. ຈັ່ງວ່າມັນເປັນອາບັດຊ້ອນ ແຕ່ເຂົ້າປະຕິກັດອີກລອບ. ພໍຊິອອກພັນສາ ເພິ່ນກໍຂຶ້ນປະຕິກັດ ຈາກປະລິວາດທີ່ມາຍາວນານນະ ຄືອາດຊິ ຄັນຊັ້ນກໍບໍ່ວິດແຫຼະ ເຮົາເຂົ້າ ພໍເຮົາເຂົ້າມາແລ້ວ ມັນຊຳລະຕົວເກົ່າ ເຂົ້າໃຈບໍ່ ທີ່ເຮົາເຂົ້າຫັ້ນນະ. ແຕ່ວ່າມັນຕ້ອງຊ້ຳອີກ ບາດນີ້ກໍຕ້ອງເສຍເວລາອີກ ຖອຍກັບ ຄືຕ້ອງໄດ້ຢູ່ປະຕິກັດ ແຕ່ກໍຈັ່ງຄ່ອຍຂຶ້ນມານັບ ແລ້ວກໍອອກມາຜ່ານ ຄືເພິ່ນປ້ອງກັນໃຫ້ເຮົາວ່າຊັ້ນເຖາະໄປ ຢ້ານຢູ່ມາດົນຫັ້ນນະ ຢ້ານບໍ່ສະບາຍໃຈ ຢ້ານໄປຕ້ອງຊັກເຂົ້າຫາອາບັດເດີມ ກໍເລີຍຢູ່ຈົນນຳເພິ່ນຈົນໄດ້ພັນສາ. ພໍໄດ້ພັນສາບາດນີ້ ເຮົາກໍໄດ້ປະຕິບັດເຕັມທີ່ ພໍກັບມາມັນບໍ່ຢາກສິກເດ້ບາດນີ້ ເດີມທີມັນກໍຊິສິກ ເພາະວ່າໄປເຂົ້າກຳອອກມາກໍຊິສິກຫັ້ນນະ ຄວາມໝາຍຫັ້ນນະ. ແຕ່ພໍເຂົ້າກຳແລ້ວມັນພັດຕິດ ບາດນີ້ມັນພັດມ່ວນ ມັນມີຄວາມສຸກ ກໍເລີຍຕໍ່ເລີຍບາດນີ້ ພໍເຂົ້າພັນສາ ກໍຍັງບໍ່ແລ້ວເດ້ ອອກພັນສາກໍຊິສິກ ຄິດວ່າຫັ້ນນະ ຄັນຈັ່ງໃດກໍໄດ້ຫັ້ນນະ. ແຕ່ພໍປະຕິບັດໃນພັນສາແລ້ວ ຕໍ່ເລີຍບາດນີ້ ກໍເລີຍບໍ່ໄດ້ສິກ ມັນກໍຊາບຊຶ້ງ. ນີ້ແຫຼະຜົນຂອງການຢູ່ປະລິວາດ ມັນບໍ່ໄດ້ຊຳລະແຕ່ອາບັດສັງຄາທິເສດ ເຮົາຍັງໄດ້ຄວາມບໍລິສຸດໂດຍກົດຂອງທຳມະຊາດ ຄືເຮົາໄດ້ຄວາມສະຫງົບຈາກການຈະເລີນສະມາທິພາວະນາ ທຳມະມັນເກີດຂຶ້ນສູ່ຈິດໃຈ ທັງໆທີ່ເຮົາບໍ່ຮູ້ມາກ່ອນ. ເຮົາກໍຊິສິກຢູ່ນະ ເຮົາກໍບໍ່ໄດ້ສົນວ່າເຮົາຊິບວດຊິຢູ່ໄປເດ້. ນີ້ແຫຼະ ມັນໄດ້ຄວາມບໍລິສຸດໂດຍກົດຂອງທຳມະຊາດ ແລະ ກົດຂອງສັງຄົມ. ກົດຂອງສັງຄົມກໍຄືກົດຂອງບັນຍັດ ສົມມຸດບັນຍັດ ພະວິໄນນີ້ແຫຼະ ກົດບັນຍັດຈາກຄຳສັ່ງຂອງພະສາສະດາ. ແຕ່ເຮົາກໍໄດ້ມາທຳສັງຄະກຳອັນນີ້ ຈົນຄົບຂະບວນການປະລິວາດ ຖ້າເຂົ້າຫາອາບັດເດີມ ມານັດ ອາພານ ສີ່ຂັ້ນຕອນ ເຮົາຢູ່ຈົບໂດຍຄົບຖ້ວນບໍລິບູນຕາມກຳນົດ ແລະກະປະຕິບັດຕາມກົດ ທີ່ມີກົດໂຕໜັກ ແລະກະໂຕເບົາ ຈົນຈົບ. ກົດໂຕໜັກທີ່ທຳໃຫ້ສັງຄະກຳເປັນໂມຄະ ກໍຄືວິປະວາໂສ ແລະກະອະນາໂລຈະນາ ສະຫະວາໂສ ປຸເນຂະເນຈະລະນັງ ສີ່ປະການຂອງປະລິວາດ ແລະກະມານັດລວມກັນ. ປະລິວາດມີສາມ ມານັດໜຶ່ງ ອີກເປັນສີ່ ທີ່ວ່າກົດທີ່ທຳໃຫ້ສັງຄະກຳອັນນີ້ເປັນໂມຄະ. ສະຫະວາໂສຄືຢູ່ຮ່ວມນອນ ຫຼັບນອນໃນທີ່ມຸງທີ່ບັງອັນດຽວກັນກັບປະລິວາສິກະດຽວກັນກັບປະກະຕາຈານພິກຂຸ ໝາຍເຖິງອາຈານກັນ ກິນລາຕີ ອັນນີ້ເປັນລາຕີເສດ ເຫັນໄໝຄະ ລາຕີ. ຕໍ່ມາວິປະວາໂສ ຢູ່ປາສະຈາກອາຈານກຳ. ຕໍ່ມາອະນາໂລຈະນາ ບໍ່ບອກວັດ ຖ້າມີພະອາຄັນຕຸກະມາ ເຮົາຕ້ອງໄດ້ບອກ. ຈັ່ງຊີ້ນະ. ສຸດທ້າຍ ອຸເນຂະເນຈະລະນັງ ກໍຄືການປະພຶດບົກຜ່ອງໃນຂອງສົງ ຖ້າຄິດມານັກ ສົງບໍ່ຄົບສີ່ ຖືວ່າໃຊ້ບໍ່ໄດ້. ນອກຫັ້ນກໍເປັນວັດຕະເພດ 94 ຂໍ້ກົດຂອງປະຕິບັດ. ຖ້າເຮົາຢູ່ຄົບຂະບວນການນີ້ ເຮົາກະຖືວ່າເປັນຜູ້ເປື້ອງອອກຈາກອາບັດໄດ້ແລ້ວ ເປັນຜູ້ບໍລິສຸດໄດ້ແລ້ວ ຫັ້ນເດ້. ນີ້ຄືໄດ້ຮັບຄວາມບໍລິສຸດໂດຍກົດຂອງວິໄນ ກົດສົມມຸດບັນຍັດ. ຫຼັງຈາກນັ້ນເຮົາກໍໄດ້ຄວາມບໍລິສຸດໂດຍກົດຂອງທຳມະຊາດດ້ວຍ. ກົດຂອງທຳມະຊາດຄືໄດ້ຮັບສັດທາເພີ່ມຂຶ້ນຈາກການປະຕິບັດ ແລະ ໄດ້ຄວາມສະຫງົບ ໂດຍສະເພາະຄືໄດ້ສະມາທິຂັ້ນເລິກໆ ຂະນິກະ ອຸປະຈາລະ ອັບປະນາສະມາທິ ມັນຊິຊາບຊຶ້ງບາດນີ້ ຈາກທີ່ບໍ່ຮູ້ຫຍັງກໍຊິສັດທາເພີ່ມຂຶ້ນ ຈາກທີ່ຢາກສຶກກໍຊິບໍ່ສຶກ ກໍຢູ່ຕໍ່. ນີ້ພະອາຈານກໍຢູ່ມາຈົນ 25 ປີລະ ຈາກຈຸດນ້ອຍໆ ຄືຢູ່ປະພຶດອຸທານວິທີປະຕິບັດນັ້ນແຫຼະ. ນີ້ແຫຼະ ອາຈານຈຶ່ງມີສັດທາ ແລະກໍທຸ່ມເທໃຫ້ກັບງານ ເພື່ອໃຫ້ພວກເຮົາໄດ້ປະຕິບັດ ແລະກໍເປັນການອະນຸເຄາະສົງເຄາະເກື້ອກູນພວກເຮົານະ. ຖ້າພວກເຮົາຕ້ອງ ຖ້າບໍ່ຕ້ອງກໍ ເຮົາກໍມາເຂົ້າກໍໄດ້ປະຕິບັດຫັ້ນນະ. ເພາະຫຍັງ? ເຮົາມານີ້ມັນມີປະໂຫຍດມາກ. ບາງຮູບບາງອົງເປັນເຖິງເຈົ້າອາວາດ ຫຼືເຈົ້າຄະນະນັ້ນຄະນະນີ້ ຄະນະເຂດ. ຖ້າເຮົາບໍ່ມານີ້ ເຮົາກໍຍາກຊິໄດ້ປະຕິບັດ ເພາະມັນຫຍຸ້ງນຳວຽກນຳງານສາລະພັດ ແລະກໍບາງຄັ້ງເຮົາກໍອາດຈະຢູ່ອົງດຽວ ເຮົາບໍ່ມີກັນລະຍານະມິດ ເຮົາຊິປະຕິບັດຈັ່ງໃດກໍບໍ່ຮູ້ເລື່ອງເລີຍ. ມັນກະເຫັນແກ່ກິເລດ ມັນຊິບໍ່ຢາກປະຕິບັດດອກ ຫັ້ນເດ້. ເຖິງວ່າເຮົາຊິເປັນຜູ້ໃຫຍ່ກໍເຖາະ ແຕ່ເຮົາມານີ້ ເຮົາມາລົດມານະລະທິດຖິໄດ໋. ຄັນບໍ່ລົດມັນມາບໍ່ໄດ້ດອກ. ອັນນີ້ຄືເປັນການລົດມານະລະທິດຖິ ແລ້ວກໍມາເພື່ອປະພຶດທຳດ້ວຍ. ບໍ່ແມ່ນແຕ່ມາຊຳລະສິນ ມັນໄດ້ປະຕິບັດທຳ ຊຳລະຈິດໃຈເຮົາພ້ອມ ຫັ້ນເດ້. ທີນີ້ການຊິເຂົ້າເຖິງ ສິນ ສະມາທິ ປັນຍາ ຫຼືວ່າທຳອັນເລິກ ມັນກໍຢູ່ທີ່ຕົວຂອງເຮົາບາດນີ້. ຂຶ້ນກັບບຸນຍາກະຕະຕິການຂອງເຮົາທີ່ສັ່ງສົມໄວ້ແດ່ໃນອະດີດ ແລະກໍບວກກັບການປະພຶດໃນປັດຈຸບັນດ້ວຍ ມັນເກື້ອກູນກັນ. ນັ້ນ ນີ້ເຫັນປະໂຫຍດໃນຈັ່ງຊີ້ ອາຈານກໍເລີຍທຸ່ມເທ ທຸ່ມເທບໍ່ໜ້ອຍເດ້ ທຳມານີ້ນະ ແຕ່ລະງານຫັ້ນນະ ຄືຮອງຮັບປະຕິບັດໂດຍສະເພາະເລີຍ ຮອງຮັບຜູ້ປະພຶດໂດຍສະເພາະເລີຍ ຜູ້ປະຕິບັດທຳ. ພະອາຈານບໍ່ໄດ້ມີກິດຢ່າງອື່ນເດ້. ບໍ່ມີ ມີແຕ່ຈັ່ງຊີ້ແຫຼະ ບຸນແນວອື່ນກໍບໍ່ມີຢູ່ໃນວັດນີ້ ແລ້ວກໍພິທີຣີຕອງກໍບໍ່ມີ ມາກໍໃສ່ກັນໂລດຈັ່ງຊີ້ແຫຼະ. ຈຶ່ງຈັດໝູນວຽນ 10 ວັນເຂົ້າ 10 ວັນອອກ ໝູນຢູ່ຈັ່ງຊີ້. ຖ້າມາສອງສາມອົງກໍເຂົ້າ ມາໜ້ອຍກໍເຂົ້າໜ້ອຍ ມາຫຼາຍກໍເຂົ້າຫຼາຍ ມາເປັນຮ້ອຍກໍເຂົ້າເປັນຮ້ອຍ. ກະຢູ່ຈັ່ງຊີ້ແຫຼະ ເຮົາກໍບໍ່ໄດ້ໄປຂົນຂວາຍອີ່ຫຍັງມາກ ເລື່ອງພັດຕາຫານອີ່ຫຍັງຕ່າງໆ ພະອາຈານກໍບໍ່ໄດ້ໄປຂົນຂວາຍ. ແຕ່ກະມີບໍ່ມີ ພະອາຈານກໍຕ້ອງໄດ້ຫາມາໃຫ້ເຮົາໄດ້ພໍສັນ ໄດ້ຊື້ພັດຕາຫານ. ສ່ວນໜຶ່ງກະລູກສິດລູກຫາ ເພິ່ນຊົນຊ່ອຍມາ ຊ່ອຍຜູ້ເຂົາເຈົ້າມອງເຫັນປະໂຫຍດ ຊ່ອຍເປັນຄ່າພັດຕາຫານ ເຮົາກະໄປຊື້ພັດຕາຫານມາທຳສັນ ແຕ່ກະບໍ່ຫິວດອກ ຢູ່ມາຕະຫຼອດ ກະຢູ່ລອດຢູ່ ຫັ້ນນະ. ນີ້ແຫຼະ ມອງເຫັນປະໂຫຍດອັນນີ້ແຫຼະ ຈັ່ງວ່າຍອມເສຍສະຫຼະ. ແຕ່ຖ້າບຸນຢ່າງອື່ນ ພະອາຈານບໍ່ເຮັດດ້ວຍນະ ບໍ່ດ້ວຍ. ບຸນສົມໂພດພະບໍ ບຸນ ພະເວດບໍ ບຸນອີ່ຫຍັງຕ່າງໆ ກິດຈະກຳເນາະ ບໍ່ ອາຈານບໍ່ທຳ. ມີແຕ່ບຸນປະຕິວາສະກຳຈັ່ງຊີ້ແຫຼະ ປະຕິບັດທຳຈັ່ງຊີ້ ຢ່າງອື່ນບໍ່ມີ. ນອກຫັ້ນກໍຊິແມ່ນບຸນກະຖິນຫັ້ນແຫຼະ ມີໂຍມມາທອດກະຖິນ ກໍແຄ່ນັ້ນແຫຼະ ງານໃນວັດ ຢ່າງອື່ນບໍ່ ຢູ່ຈັ່ງຊີ້. ເພາະສະນັ້ນ ພວກເຮົາມາແລ້ວກະຕັ້ງໃຈໃນຂະນະທຸກຮູບ ປະຕິບັດຕາມກົດຢ່າງເຄັ່ງຄັດໃນຂະນະ ເພື່ອຄວາມສະບາຍໃຈຂອງເຮົາເອງຫັ້ນແຫຼະ. ນີ້ຄືປະຕິບັດຕາມຄຳສັ່ງ ແລະກະຄຳສອນ. ວິໄນນີ້ເປັນຄຳສັ່ງ ທຳມະນີ້ເປັນຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ເອົາໄປດ້ວຍກັນ. ກົດຂອງປະລິວາດທີ່ເພິ່ນບັນຍັດໄວ້ ເຮົາກໍປະຕິບັດຕາມຢ່າງເຄັ່ງຄັດ. ທີນີ້ກົດຂອງສຳນັກກໍປະຕິບັດຕາມຢ່າງເຄັ່ງຄັດ. ອາຈານກຳລູກກຳ ປະຕິບັດຮ່ວມກັນຕາມໜ້າທີ່. ເຮົາຢ່າເຫັນແກ່ຫຼັບແກ່ນອນ ຢ່າເຫັນແກ່ຂີ້ກຽດຂີ້ຄ້ານ ຮອດໂມງຮອດເວລາ ພາກັນລຸກ ຕີລະຄັງ ແລ້ວກະລຸກ. ຕີກໍຍັງບໍ່ລຸກເວີຍ ພະອາຈານກໍຕີຈົນເມື່ອຍ ຕີກໍລຸກມານັ່ງສະມາທິ. ອົງເຕີຍກໍບໍ່ລຸກຈ້ອຍບັດ ໂອ້ ຕາຍ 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 ຄືເປັນຈັ່ງຊີ້ບັດ ຮະ ບໍ່ລຸກຮອດໄຫວ້ພະນຳເຂົ້າໄປອີກ ໂອ້ ຕາຍລະ ຮອດໂມງເຮົາກໍໄຫວ້ພະນະ. ອາຈານ ມັນເມື່ອຍ ມັນສຽງມັນບໍ່ໄດ້. ແຕ່ພວກເຮົາກະຈັ່ງໃດລະ ຮອດໂມງແລ້ວພາກັນທຳວັດ ຫານັ່ງພາວະນາ ມັນດີນະ ນັ່ງຫັ້ນນະ. ເຮົາກໍຄືຂີ້ຄ້ານແທ້ ນັ່ງສະມາທິມັນຂີ້ຄ້ານ ໄຫວ້ພະສູດມົນເບິດສະພາບໂລດໄດ໋ ຂະໜາດນັກບວດນີ້. ເຮົາຮູ້ຢູ່ບໍ່ ຈິດເຮົາມັນກຸສົນ ຈິດເຮົາຕົກໄດ໋ ເສົ້າໝອງ. ນັ້ນເຫັນບໍ່ ມັນຕົກ ມັນຕົກຈົນມັນບໍ່ມີຫິລິ ບໍ່ມີຄວາມລະອາຍເລີຍ ເຫັນບໍ່ ເຫັນບໍ່? ຖ້າກຸສົນຈິດບໍ່ຕົກ ມັນຊິມີຄວາມລະອາຍ ມີຫິລິ ໂອ້ຍ ໜ້າອາຍເດ້ ໜ້າອາຍໝູ່ເດ້ ເຮົາຈັ່ງຊີ້ຫັ້ນນະ ນີ້ ມັນຊິຫືດຂຶ້ນເດ້. ຖ້າກຸສົນຈິດຕົກ ມັນບໍ່ສົນແຫຼະ ໃຜຊິເວົ້າຫຍັງກໍສົນ ມັນອື້ໄປເບິດເລີຍໂລດໄດ໋. ຫຼັງຈາກນັ້ນກໍເສົ້າໝອງ ຈິດກໍເສົ້າໝອງເຂົ້າບັດ ແລ້ວເລີຍ ກຸສົນຈິດບໍ່ເກີດ. ທ່ານັ້ນຢ່າຂີ້ກຽດຂີ້ຄ້ານແມ ຝຶກເອົາ. ມັນມີໝູ່ນີ້ມັນດີເດ້ ມີກັນລະຍານະທຳຫັ້ນນະ ມັນເປັນພົມມະຈັນເທົ່ານັ້ນ ເປັນກັນລະຍານະມິດ ກັນລະຍານະທຳໃຫ້ກັນນະ. ເມື່ອເຮັດຮ່ວມກັນແລ້ວ ມັນຊິມີຄວາມສຸກ ມັນເປັນກຳລັງໃຈເຊິ່ງກັນແລະກັນຫັ້ນນະ. ສຳລັບຜູ້ທີ່ຍັງອ່ອນ ອິນຊີບໍ່ແກ່ກ້າ ມັນຊິກ່ຽງກັນໄດ໋ບັດ ຫຼຽວເບິ່ງໝູ່ບໍ່ມາກໍເອົາແລ້ວ ນ້ອຍອົກນ້ອຍໃຈ ພັດເປັນອີກແນວໜຶ່ງອີກຫັ້ນນະ. ມັນເປັນຈັ່ງຊັ້ນ ເພາະສະນັ້ນ ມາເຮັດນຳກັນໂລດ ມັນດີເດ້ ພາເຮັດແນວດີເດ້ນີ້ ເຮົາບໍ່ເຮັດຕ່າງຫາກ ມັນຊິບໍ່ດີຫັ້ນນະ ມັນບໍ່ດີຕໍ່ເຮົາຫັ້ນແຫຼະ. ຈັກໜ້ອຍເຮົາກໍຢາກສິກ ເອົາເບິ່ງໂລດແຫຼະ ບໍ່ດົນດອກ ຈັກໜ້ອຍກໍມັນບໍ່ໄປບໍ່ມາແລ້ວບາດນີ້ ຢາກສິກ ບໍ່ສິກກໍບໍ່ມີບາລະມີໄດ໋ ເສົ້າໝອງໄດ໋ ຊິບອກໃຫ້. ພະອາຈານກໍຍ້ອນເຮັດແນວນີ້ແຫຼະ ພະອາຈານຈຶ່ງມີບາລະມີມາ. ເອົາຕິ ອາຈານບໍ່ໄດ້ເຮັດຢ່າງອື່ນເດ້ ບຸນຢ່າງອື່ນບໍ່ໄດ້ເຮັດ ຢູ່ຈັ່ງຊີ້ ແຕ່ກີ້ແຮ່ງຢູ່ຜູ້ດຽວຊະແລ້ວ ນີ້ເຂົ້າມາຢູ່ນີ້ນີ້ ໂດດໆເລີຍໂລດແລ້ວ. ແຕ່ເປັນຫຍັງມັນຄືເປັນໄປໄດ້ຢູ່ຕະຫຼອດ ກໍຍ້ອນຈັ່ງຊີ້ແຫຼະ ຂີ້ຄ້ານກໍເຮັດ ດຸກໍເຮັດ ເອົາມັນຢູ່ຈັ່ງຊີ້ແຫຼະ. ມື້ນີ້ມັນບໍ່ໄດ້ ມື້ເອົາໃໝ່ ມື້ໜ້າອີກ ຕັ້ງອຸທານະສັນຍາກັບເຈົ້າຂອງຢູ່ຕະຫຼອດນະ. ມັນຢູ່ຜູ້ດຽວ ໃຜຊິບັງຄັບ ມີແຕ່ບັງຄັບໃຈຕົວເອງຫັ້ນແຫຼ້ວ. ແຕ່ວ່າອາຈານນອນຢູ່ໃນທາງເດີນຈົງກົມ ນອນຢູ່ກັບງູເຫົ່າຊ້ຳ ງູເຫົ່າມັນກໍເລືອມາ ມັນກໍບໍ່ເຮັດຫຍັງ ນີ້ທາງເດີນຈົງກົມນະ ຍັງຢູ່ ຍັງຊົງໄວ້ ຢູ່ກັບຂີ້ດິນຫັ້ນແຫຼະ ໝ່ອງຖ່າຍກໍນັ່ງກົດໂປດຢູ່ ມັນບໍ່ໄດ້ມີອັນອີ່ຫຍັງໃດ ເຮັດຫົວສ້ວມໄວ້ ອາຈານກໍເຮັດຈັ່ງຊີ້ໃນທ່າມກາງທີ່ລຳບາກ. ອັນນີ້ມັນສະບາຍເດ້ນີ້ນະ. ແຕ່ກີ້ນະລຳບາກ ລຳບາກ ນ້ຳກໍໄດ້ໂຍກເອົາ ຍຸງກໍ ໂອ້ຍ ປານແມງເມົ່າ. ອາຈານມາຢູ່ທຳອິດນະ ມື້ເຊົ້າກໍໄປບິນທະບາດພຸ້ນ ລັດພີ້ ລັດອອກພີ້ ໄປສານອອກໜອງຂຽນ ມາຮອດກໍເຫື່ອແຕກເຫື່ອແຕນ ບໍ່ມີລົດມີລາງດອກ ມີແຕ່ລົດຈັກແຫຼະ ມາຫັ້ນກໍໄດ້ ເດ້ ມາຮອດແລ້ວກະເຮັດວຽກ ກາງຄືນເປັນກຳມະຖານ ກາງເວັນເປັນກຳມະກອນ ເພາະມັນບໍ່ມີຫຍັງ ເຮັດຫ້ອງນ້ຳກະເຮັດເອງ ກຸຕິກໍບໍ່ມີແຫຼະ ນ້ຳກໍຍົກເອົາ ມັນບໍ່ໄດ້ສະດວກກົດປຸ່ມແປັບແນວນີ້ເດ້ ໄຟຟ້າກໍບໍ່ໄດ້ມີ ໄຕ້ທຽນ ເບິ່ງດູ ກະເຮັດ ມັນຈັ່ງຄ່ອຍມີບາລະມີຈັ່ງຊີ້ ໃນທ່າມກາງທີ່ມັນຫຍຸ້ງຍາກວຸ່ນວາຍສາລະພັດ ຄວາມບໍ່ເຂົ້າໃຈຂອງຄົນ ຂອງພະດ້ວຍກັນ ເຂົາເວົ້າໃຫ້ ເຂົາສາລະພັດ. ພວກທ່ານມີຫຍັງ? ສະບາຍ. ພວກທ່ານຍາກຫຍັງ? ພວກທ່ານເດືອດຮ້ອນຫຍັງ? ບໍ່ມີແນວເດືອດຮ້ອນເດ້ ອາຈານວ່າ. ພວກທ່ານສູ້ກັບໃຈຕົວເອງບໍ່ໄດ້ຊື່ໆ. ພວກທ່ານນະບໍ່ໄດ້ມີຄວາມເດືອດຮ້ອນໃດ. ມີໃຜແດ່ຊິມາຈາບຈ້ວງ ມາເວົ້າໃຫ້ພວກທ່ານຈັ່ງຊັ້ນຊີ້? ບໍ່. ຮອດໂມງກໍໄດ້ສັນ. ຕໍ່ໃຫ້ບໍ່ໄປບິນທະບາດກໍຍັງໄດ້ສັນຫັ້ນນະ. ແຕ່ກ່ອນນີ້ ໂອ້ ອາຈານຕ້ອງຮັບທຸກດ້ານເລີຍ. ຮັບຄຳຈັບຜິດ ເຂົາຫາເລື່ອງຫາລາວສາລະພັດ ໃດຊິຢາກເຮັດ ຢາກກໍ່ສ້າງແດ່ ສະຖານທີ່ຢູ່ ສາລະພັດນະ. ອັນນີ້ພະອາຈານປູທາງໃຫ້ເບິດແຫຼະ. ພວກເຮົາສ້າງບາລະມີຢ່າງສະຫງ່າເລີຍ. ສ້າງເອົາບາລະມີຫັ້ນ. ເຮົາຢູ່ຊື່ມັນບໍ່ມີເດ້ບາລະມີນະ. ເຮົາເຮັດ ບໍ່ຕ້ອງຢາກໄດ້ຫຍັງມັນດອກ ເຮັດໂລດ ເຮັດທຸ່ມເທໃສ່ໂລດ ມັນເປັນເອງຂະນ້ອຍ. ຄືປູກເຂົ້ານີ້ນະ ບໍ່ຕ້ອງອະທິຖານ ສາທຸເດີ ເຂົ້າເອີຍ ມຶງຈົ່ງອອກມາງາມໆເດີ. ບໍ່ ມັນເປັນເອງໂລດດອກ. ວ່າແຕ່ປູກລົງໃສ່ຂີ້ດິນດີໆ ຫົດນ້ຳ ພຣວນດິນໃສ່ຝຸ່ນ ມັນເກີດ. ອັນນີ້ກໍເຊັ່ນກັນ. ບໍ່ຢາກໃຫ້ໃຜຍ້ອງດອກ ເຮັດໂລດ. ຄັນເຮັດແລ້ວຢາກໃຫ້ຄົນຍ້ອງ ຢາກໃຫ້ຄົນເຮັດ ໂອ້ ເຈົ້າຊິທຸກຂະໜາດນັ້ນ. ເຮົານີ້ເຮັດ ເຮັດດີ ດີ ພະພຸດທະເຈົ້າເພິ່ນວ່າ ເຮັດບໍ່ດີ ບໍ່ດີ. ບໍ່ແມ່ນວ່າຄົນຍ້ອງແລ້ວເຮົາດີ ມັນບໍ່ແມ່ນເດ້. ເຮົາບໍ່ໄດ້ດີເພາະຄົນຍ້ອງ. ບໍ່ແມ່ນຄົນຕິແລ້ວເຮົາຊິຊົ່ວ ເຮົາບໍ່ດີ ບໍ່ແມ່ນ. ເຮົາບໍ່ໄດ້ຊົ່ວເພາະຄົນຕິ ເຮົາບໍ່ໄດ້ດີເພາະຄົນຍ້ອງ. ເຮົາດີຍ້ອນການກະທຳດີຂອງເຮົາຕ່າງຫາກ. ເຮົາຊົ່ວຍ້ອນການກະທຳຂອງເຮົາຕ່າງຫາກ. ນີ້ຄິດຈັ່ງຊີ້ສະບາຍເລີຍ ເຮັດໂລດ. ຕ້ອງຝຶກ ຕ້ອງຝືນ ຝືນໃຈເດ້. ຝືນ ອົດທົນອົດກັ້ນແຫຼະ. ມັນຈັ່ງຊິເຂັ້ມແຂງ. ຄັນຊັ້ນລະ ໂອ້ ເຮົາເສຍເວລາເດ້. ອາຈານສ້າງບາລະມີມາແຕ່ມື້ບວດ. ມີຄວາມເສຍສະຫຼະເຮັດມາ ຈົນມາຮອດວັນນີ້ແຫຼະ. ພວກທ່ານມາຢູ່ໃນວັນທີ່ພະອາຈານມັນມີບາລະມີແລ້ວ. ອາຈານມີເບິດແລ້ວ ພວກທ່ານມາ ເຫັນບໍ່? ນັ້ນ ມັນກໍສະບາຍເລີຍຕິ. ມັນມີແຕ່ເຮົາມີແຕ່ຕໍ່ເອົາໂລດຫັ້ນນະ ເຂົ້າໃຈບໍ່? ເພາະວ່າມີຄົບເບິດແລ້ວ. ອາຈານບວດເຂົ້າມາ ໜັງສືເຫຼັ້ມໜຶ່ງກໍບໍ່ມີ ອາທິສາ ບໍ່ໄດ້ມີເດ້. ໜັງສືໄຫວ້ພະກໍບໍ່ໄດ້ມີ ມີແຕ່ມົນພິທີ ເຈັດຕຳນານຂາດ ບໍ່ຄົບໃບ ເຈັດຕຳນານນັ້ນກໍໄດ້ ນັ້ນ ມໍລະດົກເທົ່ານັ້ນ. ອັນນີ້ພວກທ່ານຂາດຫຍັງ? ພະໄຕປິດົກເຕັມເບິດຕູ້ຫັ້ນ ໄປເບິ່ງໂລດແຫຼະ ມີທຸກຊຸດ ເຫັນບໍ່? ເຂົາຢາກອ່ານ ຢາກຟັງທຳມະ ມີເບິດ ທຸກສິ່ງຢ່າງມີພ້ອມເບິດນະ. ເຮົາມີແຕ່ສ້າງບາລະມີໂລດ. ໂອ້ ຄັນອາຈານບວດມາແນວນີ້ ອາຈານມັນຊິອິນເຕີກວ່ານີ້ອີກ ມັນບໍ່ຕ້ອງໄປຄົ້ນຫາຍາກເລີຍ. ຮູ້ບໍ່ ຂ້າມນ້ຳພຸ້ນໄປຫາຄູບາອາຈານນະ ອາຈານນັ້ນ. ເພາະສະນັ້ນມັນສະບາຍແລ້ວຫັ້ນນະ ເພາະສະນັ້ນເສີມຕໍ່ເລີຍ. ຢ່າໃຫ້ອາຈານໄດ້ເວົ້າຊ້ຳໆຊາກໆຫັ້ນນະ. ອາຈານບໍ່ໄດ້ມັກເວົ້າເດ້ ຮູ້ບໍ່? ຊຸມື້ນີ້ບໍ່ຢາກເວົ້າ. ມັນຢາກຢູ່ຊື່ໆ ຄັນບໍ່ຈຳເປັນຊິບໍ່ຢາກເວົ້າເລີຍ. ເຫັນບໍ່ ຢູ່ຜູ້ດຽວ ຢູ່ໃນກຸດ ຢູ່ໝົດມື້ກໍຢູ່ ມັນບໍ່ຢາກເວົ້າເລີຍເດ້. ມັນເມື່ອຍ. ແຕ່ກະມັນພັດໄດ້ເວົ້າ. ພວກເຮົາບໍ່ພັດທະນາໂຕເອງເດ້ຊະ. ແທນທີ່ວ່າ ໂອ້ ທຸກຄົນນະ ປະຕິບັດໜ້າທີ່ນະ ສະບາຍ. ພະອາຈານໄປຢູ່ນຳຫຼວງພໍ່ໃຫຍ່ຫັ້ນນະ ບໍ່ໄດ້ໃຫ້ເພິ່ນເວົ້າເລີຍ ຕື່ນໂຕເອງ ລະວັງແຫຼະ. ຢູ່ ລະວັງ ບໍ່ລະວັງຊື່ໆເດ້. ຜູ້ໃດຢູ່ໃກ້ໄປຫາເລາະບອກໝູ່ເບິດເດ້ ອາຈານນະ ປຸກຂ້ອຍແດ່ເດີ. ຄັນຂ້ອຍບໍ່ລຸກລະ ນ້ຳຟາດຫົວຂ້ອຍໂລດ ໃຫ້ປຸກ ມັນຊິໄປບໍ່ທັນໝູ່ ບໍ່ຫຍັງດອກ. ຕື່ນນັ້ນນີ້ແຫຼະ ຕີ 1:45 ຢູ່ວັດເພິ່ນຕີລະຄັງ ໃຫ້ໝູ່ປຸກ ບອກໃຫ້ໝູ່ປຸກ ປຸກອີ່ຫຼີເດ້. ຂະໜ້ອຍໄປບອກໄວ້ສາມຄົນສີ່ຄົນພຸ້ນ ສາມອົງສີ່ອົງພຸ້ນ ຢ້ານເຂົາບໍ່ປຸກ. ຄັນໄປບໍ່ທັນ ພັດແມ່ຊີເຂົາຈະໄປນັ່ງສຳລາບຢູ່ບັດນີ້ ພັດນັ່ງບ່ອນໃຜບ່ອນມັນເດ້ ບໍ່ໄດ້ນັ່ງແທນກັນເດ້. ເຮົາພັດອາຍຕິ ບ່ອນເຮົາພັດວ່າງບາດນີ້. ເຂົາເຈົ້າເປີດໄຟສາລາໄວ້ ມີໄຟດວງ ນັ່ງ ມັນກໍເລີຍເປັນນິໄສ ເອົາຢູ່ຫັ້ນແຫຼະ. ເພິ່ນກໍຄົງໄວ້ຈັ່ງຊັ້ນ ທຸກອົງ ຄືທຳໜ້າທີ່ຂອງເຈົ້າຂອງຫັ້ນນະ. ອັນນີ້ເຮົາໃຫ້ແຕ່ອາຈານບອກຢູ່ຕະຫຼອດເລີຍ ໂອ້ ຈັກຈັ່ງໃດ ມັນລະຮູ້ສຶກວ່າໜ້າອາຍເວົ້າເລີຍເດ້ ອາຈານ ໜ້າອາຍຮອດຊິເວົ້າ ຈັກຊິຮູ້ສຶກບໍ່ສະບາຍໃຈເລີຍຫັ້ນນະ. ເພາະສະນັ້ນພວກເຮົາຕື່ນໂຕຢູ່ຕະຫຼອດຕິນະ. ຖ້າເປັນເຈັບເປັນໄຂ້ບໍ່ສະບາຍ ເອົາວ່າກັນໃໝ່. ຖ້າປົກກະຕິກະທຳ ພາກັນທຳກິດນະ ໃຜມີໜ້າທີ່ຫຍັງກະເຮັດ. ມັນເຮົາຫັ້ນແຫຼະ ເຮັດເພື່ອເຮົາຫັ້ນແຫຼະ ເຮັດເພື່ອອາຈານບໍ່ ມັນບໍ່ໄດ້ແມ່ນເຮັດເພື່ອອາຈານເດ້. ອາຈານເຮັດເອົາເອງໄດ້ ເຂົ້າໃຈບໍ່? ທີ່ເຮັດ ເຮັດເພື່ອພວກເຮົານີ້ແຫຼະ. ເຮົາເຮັດຫຍັງກໍເພື່ອໂຕເຮົາເອງຫັ້ນແຫຼະ ເຂົ້າໃຈບໍ່? ແຕ່ລຳພັງອາຈານ ໂອ້ ອາຈານບໍ່ເຮັດຫຍັງ ພໍແລ້ວ ພໍແລ້ວ. ມີແຕ່ຊິນັ່ງພາວະນາຢູ່ເສີຍໆຫັ້ນແຫຼະ ສະບາຍມາກເລີຍແຫຼະ ໄປຢູ່ໃສກໍໄດ້ຫັ້ນນະ. ຫັ້ນນະ ເຮົາໃຫ້ຄິດວ່າເຮົາເຮັດເພື່ອເຮົາ ເຮັດເພື່ອເຮົາເອງເດ້. ຍ້ອນວ່າມັນບໍ່ພໍແລ້ວ ມັນຈັ່ງໄດ້ເຮັດໄດ້ທຳ ເຂົ້າໃຈບໍ່? ຖ້າມັນດີແລ້ວ ມັນສະບາຍແລ້ວ ມັນກໍບໍ່ຕ້ອງເຮັດຍາກຫັ້ນນະ. ສະນັ້ນໃຫ້ຕັ້ງໃຈ ຕັ້ງໃຈເຮັດ ຝຶກເຈົ້າຂອງນີ້ແຫຼະ ຝຶກ ມັນເປັນຈັ່ງໃດ ຊ້ອມເບິ່ງ ຊ້ອມເບິ່ງຈິດເບິ່ງໃຈເຈົ້າຂອງຫັ້ນນະ. ທຳມະ ຂັ້ນເລິກໆຫັ້ນນະ ແຮງແລ້ວແຮງຈະເຂົ້າບໍ່ເຖິງງ່າຍແລ້ວ ຄັນຈິດໃຈຂອງເຮົາມັນຍັງຫຍາບຢູ່ແລ້ວເລີຍ. ມັນບໍ່ໄດ້ງ່າຍເດ້ ເຂົ້າໃຈບໍ່? ຫັ້ນແຫຼະ ເພາະນັ້ນຝຶກເບິ່ງ ເບິ່ງຈິດເບິ່ງໃຈເຈົ້າຂອງ ທຳອິດກໍລະສິ່ງບໍ່ດີຊະກ່ອນ ຍຶດຖືເອົາສິ່ງທີ່ມັນດີໄວ້ຊະກ່ອນຫັ້ນນະ. ຄັນລະອຽດເຂົ້າໄປ ມັນກໍຕ້ອງລະເບິດທັງດີທັງຊົ່ວຫັ້ນແຫຼະ ບາດນີ້ ມັນບໍ່ເອົາຈັກຢ່າງ. ຖ້າຍັງເອົາຢູ່ກໍໄປບໍ່ເຖິງຄືເກົ່າ ບໍ່ເຖິງຝັ່ງ. ໂດຍສະເພາະເວົ້າເຖິງຂັ້ນ ໄອ້ຄວາມວ່າງຂັ້ນພະນິບພານ ແຮງກໍໄກແລ້ວເວີຍເນາະ. ຫັ້ນ ມັນຢູ່ເໜືອເຫດເໜືອຜົນແລ້ວຫັ້ນນະ. ມັນຢູ່ເໜືອອາລົມແລ້ວ ເຂົ້າໃຈບໍ່? ມັນບໍ່ມີອາລົມແລ້ວ ແຕ່ມັນໄປເປັນອາລົມໃຫ້ສິ່ງອື່ນ ເຂົ້າໃຈບໍ່? ມັນແຮງກະໄກຕົວະ ຢູ່ເໜືອບຸນເໜືອບາບ ເໜືອສຸກເໜືອທຸກແລ້ວ ເໜືອເຫດເໜືອຜົນແລ້ວ. ມັນຕ້ອງຝຶກ ຝຶກ ຂີ້ຄ້ານກໍເຮັດ ດຸກໍເຮັດ ເບິ່ງ ໂຕໃດບໍ່ເຂົ້າໃຈ ພະຍາຍາມທຳຄວາມສຶກສາ ທຳຄວາມເຂົ້າໃຈກັບມັນ. ຄືເຮົານັ່ງສະມາທິນີ້ແຫຼະ ບໍ່ແມ່ນນັ່ງແນວໃດກໍແນວນັ້ນເດ້ ຄືເກົ່າ ເອົາແນວໃດກໍໄດ້. ນັ່ງເຫງົານອນຄືເກົ່າ ກໍຕົກຕຸບສູບບໍ່ໄດ້ ເຮົາຕ້ອງພັດທະນາ. ນັ່ງເອົາແບບໃດ ເຮັດແບບນີ້ມັນບໍ່ບາລານເນາະ ມັນໄປເຈັບ ມັນໄປຕຶງຫັ້ນ ມັນເປັນຈັ່ງຊີ້ ມັນບໍ່ຖືກ. ພະພຸດທະເຈົ້າເພິ່ນວ່າ ອານາປານະສະຕິ ອັນບຸກຄົນທຳໃຫ້ມາກ ຈະເລີນໃຫ້ມາກແລ້ວ ມັນຊິພົບຄວາມສຸກ. ກາຍບໍ່ລຳບາກ ຕາບໍ່ລຳບາກ. ຄັນນັ່ງຢູ່ຍັງມີໝ່ອງເກັບກົດໝ່ອງເກັງຫັ້ນນະ ຍັງບໍ່ຖືກ. ກາຍຍັງລຳບາກຢູ່ຫັ້ນນະ ຕາກໍລຳບາກ ປວດຫົວ ປວດກ້ານຄໍ ຍັງບໍ່ຖືກ. ຖ້າມັນຖືກ ມັນຊິເບົາເດ້ ນັ່ງນີ້ນະ ເຮົານັ່ງຢູ່ມັນຊິເບົາ ເບົາ ມັນສຳມະດຸນ ມັນພໍດີມັນນະ ມັນຊິເບົາ. ເຮົາປັບຈົນມັນໄດ້ແລ້ວ ປັບເບິ່ງ ເຮັດເບິ່ງ ນັ່ງຈັ່ງໃດ. ບໍ່ແມ່ນນັ່ງສະບາຍຫຼັບຫັ້ນ ມັນກໍບໍ່ໄດ້ອີກຫັ້ນນະ ມັນຕ້ອງຕື່ນຢູ່ຕະຫຼອດເດ້ ນັ່ງສະມາທິຫັ້ນ. ບໍ່ແມ່ນວ່າຊິນັ່ງບໍ່ຮູ້ເລື່ອງອີ່ຫຍັງເລີຍ ບໍ່ແມ່ນຫັ້ນນະ ຕ້ອງມີສະຕິຮູ້ຢູ່ຕະຫຼອດ. ຮູ້ເມື່ອ ຮູ້ເມື່ອຢູ່ຕະຫຼອດ ຫາຍໃຈເຂົ້າຮູ້ ຫາຍໃຈອອກຮູ້ ຫາຍໃຈແບບຊີ້ ເປັນແບບຊີ້ ຫາຍໃຈແບບນີ້ ເປັນແບບນີ້ ໃຫ້ຮູ້ລາຍລະອຽດຂອງລົມດ້ວຍນະ. ເວລາລົມຫາຍໃຈຈັ່ງຊີ້ ຈິດໃຈມັນເປັນຈັ່ງໃດ ຕ້ອງຮູ້ໄປອີກ. ໂອ້ ເວລາຢາກຫາຍ ລົມຫາຍໃຈມັນເປັນແບບຊີ້ເນາະ ມັນບໍ່ເປັນຢ່າງອື່ນແລ້ວ ມັນເປັນແບບຊີ້ ຈື່ໄວ້. ໂອ້ ເວລາມັນສະບາຍ ມັນພໍໃຈ ມັນມີຄວາມສຸກ ໂອ້ ລົມຫາຍໃຈມັນເປັນແບບຊີ້ ເຫັນບໍ່? ມັນຊິຊ່ຳຊອງ ຄັນເບິ່ງຢູ່ຕະຫຼອດຫັ້ນນະ. ອັນນີ້ເຮົາມັນບໍ່ຮູ້ຊ້ຳ ເວລາມັນຢາກຫາຍກໍບໍ່ຮູ້ຊ້ຳບາດນີ້. ໄປເປັນເຈົ້າຂອງມັນ ໄປນຳມັນອອດໆເລີຍລະບາດນີ້. ເວລາມັນບໍ່ພໍໃຈຜູ້ໃດຜູ້ໜຶ່ງກໍ ອ້າວ ບາດນີ້ ໜຶ່ງຢູ່ໃນໃຈພຸ້ນບາດນີ້ ລົມມັນເປັນຈັ່ງໃດລະບາດນີ້? ແຄ່ດຶງລົມແຄ່ນັ້ນແຫຼະ ມັນກໍດັບໄປແລ້ວ ມັນກໍຫາຍໄປແລ້ວ. ເວລາມັນເກີດລົມກະທ່ອນກະແທ່ນ ຈິດໃຈມັນກະວົນກະວາຍ ຢາກຫາຍຫງຸດຫງິດ ດຶງລົມເຂົ້າຍາວໆ ປ່ອຍ ບໍ່ເກີນສາມບາດດອກ ມັນກໍຫາຍໄປແລ້ວ ອາລົມຕົວນັ້ນ. ເຂົ້າໃຈບໍ່? ນັ້ນແຫຼະ ມັນເວົ້າເລື່ອງການເບິ່ງຈິດເບິ່ງໃຈເຈົ້າຂອງເດ້. ບໍ່ແມ່ນແຕ່ວ່າຊິມາເຂົ້າກຳຊື່ໆ ຮອດມື້ກໍ ໂອ້ ບໍລິສຸດແລ້ວ ບໍ່ເອົານະ ຈັ່ງຊັ້ນນະ ຕ້ອງໃຫ້ໄດ້ປະຕິບັດຮ່ວມກັນ. ຍາມພາກເຊົ້າ ນັ້ນກໍຢູ່ຕຸພຸ້ນ ຕື່ນມາ ມາແຕ່ບິນທະບາດແລ້ວກໍມາປະຕິບັດຢູ່ນີ້ ເຂົ້າມາລວມກັນຢູ່ສາລານີ້ ບໍ່ຕ້ອງແຍກກັນໄປ. ຄັນແຍກກັນນະ ມັນຊິເຫັນແກ່ຕົວ. ຈັກໜ້ອຍກໍໂກຍຫັ້ນໂກຍນີ້ກໍແລ້ວ ສາດຫາຍວັບເລີຍ. ເອົາ ມານັ່ງຢູ່ສາລານຳກັນນີ້ ຮ້ອນກໍເປີດພັດລົມ ນັ່ງຮອດໂມງແລ້ວນັ່ງພາວະນາເບິ່ງ ເບິ່ງຈິດເບິ່ງໃຈເຈົ້າຂອງ ເບິ່ງລົມຫາຍໃຈໄປນຳ ມີຄວາມຮູ້ເມື່ອຢູ່ຕະຫຼອດນະ. ມັນເປັນຈັ່ງໃດ? ມັນຂີ້ຄ້ານ ໂອ້ ມັນເປັນຈັ່ງໃດ ມັນຄືຂີ້ຄ້ານ? ມັນຫງຸດຫງິດ ມັນເປັນຈັ່ງໃດ ມັນຫງຸດຫງິດ? ເບິ່ງມັນຫັ້ນນະ ເຂົ້າໃຈບໍ່? ຈິງໆແລ້ວ ພວກເຮົາຫັ້ນຢາກສະຫງົບ ມັນກໍເລີຍວຸ່ນວາຍ ເຂົ້າໃຈບໍ່? ພວກເຈົ້ານັ່ງຫັ້ນ ມັນບໍ່ໄດ້ແມ່ນຊິສະຫງົບ ໂອ້ຍ ບໍ່ຮູ້ແຕ່ເດິກໆ ມັນຊິສະຫງົບໃຫ້ ຄັນຢາກສະຫງົບຫັ້ນ ເພາະອັນໂຕຢາກມັນກໍເປັນໂຕຕັນຫາແລ້ວ ເຂົ້າໃຈບໍ່? ລາງເທື່ອນັ່ງຢູ່ຊື່ໆ ມັນຄິດບໍ່ດີ ອ້າວ ພັດຢາກຮ້າຍມັນອີກແລ້ວ ມັນຄິດບໍ່ດີບໍ່? ຊິຮ້າຍຫົວມັນເຮັດຫຍັງ? ກໍເລື່ອງຂອງມັນ. ອັນນີ້ໄປຊ່ອຍມັນຊ້ຳ ຈັກໜ້ອຍບໍ່ພໍໃຈໃຫ້ຜູ້ນັ້ນ ຕາຂຽວ ຈະບໍ່ພໍໃຈໃຫ້ຜູ້ນີ້ ນັ່ງສະມາທິ ນັ່ງຄິດ ນັ່ງສະມາທິຕົວນັ້ນ ແທນທີ່ກໍຮູ້ມັນ ບໍ່ຕ້ອງເຮັດຫຍັງມັນດອກ ນັ່ງເບິ່ງຊື່ໆ ມັນດັບເອງມັນ. ທຳມັນຂ້າມັນຢູ່ໃນໂຕ. ສັບເພ ທຳມາ ອະນັດຕາ ທຳທັງຫຼາຍເປັນອະນັດຕາ ມັນບໍ່ທ່ຽງດອກ. ສັບເພ ທຳມາ ອະນິດຈາ ມັນບໍ່ທ່ຽງ ບໍ່ມີຕົວຕົນ ມັນຕັ້ງຢູ່ບໍ່ໄດ້ດົນດອກ. ເຈົ້າຊອມເບິ່ງແມ ເວລາຢາກຮ້າຍມັນຊິຕັ້ງຢູ່ເບິດມື້ນະ. ຢູ່ຊື່ໆ ຈັກໜ້ອຍ ເອົ້າ ເຊົາແລ້ວເຮີ້ຍ ນີ້ ມັນເຊົາເອງ. ຈັກໜ້ອຍເກີດຂຶ້ນມາ ເອົ້າ ຢາກຮ້າຍອີກແລ້ວ ມັນດັບເອງ ບໍ່ເຮັດອີ່ຫຍັງມັນດອກ ບໍ່ຕ້ອງເຮັດອີ່ຫຍັງ ຢູ່ຊື່ໆ ມັນກໍດັບ. ເຈົ້ານັ່ງເບິ່ງໂລດ. ເວລາດີໃຈຂຶ້ນ ເອົ້າ ເບິ່ງແປັບດຽວ ດີໃຈຫັ້ນ ມັນກໍດັບອີກຫັ້ນນະ. ມັນຕັ້ງຢູ່ບໍ່ໄດ້ໃດ ມັນຕັ້ງຢູ່ບໍ່ໄດ້ໂດຍຕົວຂອງມັນເອງ ມັນກໍດັບ ມັນຂ້າຂອງມັນເອງຢູ່ຫັ້ນແຫຼະ ທຳມັນກໍໄດ້. ແຕ່ເຮົາ ມັນເປັນຈັ່ງຊີ້ ເວລາມັນຄິດວຸ່ນວາຍຂຶ້ນມາ ເພິ່ນຢາກສະຫງົບ ບາດນີ້ເພິ່ນໄປຂວາງອີກຊະ ບາດນີ້ມັນແຮ່ງກໍວຸ່ນວາຍຕື່ມເຂົ້າອີກ ບາດນີ້ ເພາະອັນໂຕຢາກມັນກໍເປັນໂຕຕັນຫາ. ເວລາມັນສະຫງົບ ເພິ່ນບໍ່ດີໃຈ ບາດເພິ່ນບໍ່ພໍໃຈ ພັດເປັນພະວະຕັນຫາອີກແລ້ວບາດນີ້. ພໍໃຈໃຫ້ມັນກະຕັ້ງຢູ່ບໍ່ໄດ້ດົນໄດ໋ຫັ້ນ ຈັກໜ້ອຍກະດັບອີກໄດ໋ຫັ້ນນະ. ເອົາແມ້ ມັນຊິພໍໃຈຢູ່ເບິດມື້ໃຊ່ບໍ່? ແປັບດຽວ ບໍ່ໄດ້ທ່ຽງ ເຂົ້າໃຈບໍ່? ນັ້ນແຫຼະ ສິ່ງທີ່ມັນບໍ່ທ່ຽງຫັ້ນແຫຼະ ມັນເປັນທຸກ. ມັນເປັນທຸກໃນທີ່ນີ້ ມັນບໍ່ໝາຍເຖິງແຕ່ທຸກຈິດທຸກໃຈເດ້. ທຸກຂະມະ ຄືມັນທຸກຂະສະພາວະໃນໂຕຂອງມັນເອງ. ຍ້ອນວ່າມັນບໍ່ທ່ຽງຫັ້ນແຫຼະ ມັນຈຶ່ງເປັນທຸກ. ມັນຈອບແຕ່ຊິດັບໄປຫັ້ນນະ ຈອບແຕ່ຊິແປປວນຕະຫຼອດ ແຕ່ລະຢ່າງຫັ້ນນະ ມັນບໍ່ຄົງຢູ່ໄດ້ ເຂົ້າໃຈບໍ່? ຫັ້ນແຫຼະ ມັນກໍເລີຍເປັນທຸກ. ສິ່ງໃດບໍ່ທ່ຽງ ສິ່ງນັ້ນເປັນທຸກ. ສິ່ງໃດເປັນທຸກ ສິ່ງນັ້ນເປັນອະນັດຕາ. ມັນບໍ່ມີຫຍັງ ຄືມັນເກີດດັບ ເກີດດັບ ຊົ່ວຂະນະ ຊົ່ວຂະນະ ຊົ່ວຂະນະ. ມັນຊິເຂົ້າໃຈບໍ່ບາດນີ້? ມັນຊິເຂົ້າໃຈໄດ້ງ່າຍ? ຫັ້ນ ນັ້ນ ເບິ່ງມັນເສີຍໆ ຢູ່ກັບມັນ ເກີດຫຍັງຂຶ້ນກໍຮູ້ ຮູ້ຊື່ໆ ດຽວກໍດັບໄປ. ແຕ່ວ່າເຮົາບໍ່ທັນ ເຮົາໄປເສບອາລົມຕະຫຼອດການເລີຍ ໄປຊ່ອຍມັນຟຸ້ງ ມັນປຸງຕື່ມຊັ້ນຕິບາດນີ້ ມັນກໍແຮ່ງວຸ່ນວາຍແລ້ວເວີຍ. ທຳມະຊາດຂອງຈິດມັນກໍເສບອາລົມຢູ່ແລ້ວ ມັນໄດ້ໂຕນີ້ ປາໂຕນີ້ມັນກໍໄປຈັບໂຕໃໝ່ອີກ ຈິດມັນກໍຄົ້ນຄວ້າເອົາໂຕໃໝ່ອີກ ເອົາຢູ່ຫັ້ນແຫຼະ ເກີດດັບ ເກີດດັບຢູ່ຫັ້ນແຫຼະ. ຢ່າໄປຊ່ອຍມັນປຸງ ກໍເປັນຮອດຊິເປັນບ້າຕາຍພຸ້ນແລ້ວ. ລອງເບິ່ງແມ້ ວິທີເຮັດ ເຮັດຄືອາຈານວ່າ ລອງໄປເຮັດເບິ່ງ ຊອມເບິ່ງເດ້ ຊອມເບິ່ງເຈົ້າຂອງນີ້ ຈອບເບິ່ງເຈົ້າຂອງນີ້ນະ ບໍ່ແມ່ນໄປເບິ່ງຜູ້ອື່ນເດ້ ຈອບເບິ່ງເຈົ້າຂອງ. ຈັກໜ້ອຍພໍເວົ້າແຜ່ໆຂຶ້ນມາອີກແລ້ວ ມາຄິດນັ້ນ ເອົ້າ ຄິດ ເອົ້າ ມັນອອກນີ້ ມັນຊິໄປໃສບັດນີ້ ມັນກໍໄປອີກ. ຮູ້ມັນ ຮູ້ມັນ ບໍ່ປຸງຫັ້ນນະ ບໍ່ໃຫ້ມັນໄປປຸງ ເຂົ້າໃຈບໍ່? ໃນອາລົມແຕ່ລະອາລົມ ຮູ້ເສີຍໆ ກໍດັບ ກໍແຄ່ນັ້ນ. ເທົ່ານັ້ນ ຕັ້ງໃຈ ຕັ້ງໃຈປະຕິບັດຕາມໂມງຕາມເວລາຫັ້ນແຫຼະ. ຖ້າເຮົາປະຕິບັດໄດ້ຈັ່ງຊັ້ນ ບໍ່ບົກຜ່ອງ ພວກເຮົາຊິສະບາຍໃຈ. ຮອດວັນອອກ ເຮົາກໍຜ່ອງໃສໂລດແຫຼະ ມັນໄດ້ຄວາມບໍລິສຸດ. ບາງ ດີບໍ່ດີ ອາດຊິເພີ່ມສັດທາໃຫ້ເຮົາອີກ. ໂອ້ ມຶງໂລດ ເມື່ອນີ້ເຮົາຊິເຮັດ ຊິຫຼີກເວັ້ນ ຊິໄປເຮັດຢູ່ຜູ້ດຽວ ກໍຊິແບ່ງເວລາໃຫ້ເຈົ້າຂອງ. ມັນຊິຄິດເດ້ ຮູ້ບໍ່? ພະອາຈານຫັ້ນຕັ້ງສຳນັກໄວ້ຕັ້ງແຕ່ຢູ່ສຳນັກ ແຕ່ມື້ມັນພົບສຸກ ເມື່ອນີ້ກູຊິບໍ່ສິກ ເພິ່ນວ່າ ກູຊິຫາຂີ້ດິນເຮັດວັດກວ້າງໆ ເພິ່ນວ່າ. ຊື້ເອົາໄດ້ຂີ້ດິນ ກໍປານເພິ່ນມີເງິນບາດນີ້ ໄປຊື້ເອົາຂີ້ດິນກວ້າງໆ ເຮັດສຳນັກ ເຮັດລານທຳແບບນັ້ນ ເຮັດລານທຳຈັ່ງຊີ້ ສາລາຈັ່ງຊີ້ ຄົນຊິມາເຂົ້າປະຕິບັດ ເຮົາກໍຊິເທດສອນ ຈັກເພິ່ນຊິເອົາຫຍັງມາສອນ ບໍ່ທັນຮູ້ຫຍັງຕອນນັ້ນ ແຕ່ມັນມີທຳມະເກີດຂຶ້ນ ເຂົ້າໃຈບໍ່? ໂອ້ຍ ມັນເນລະມິດໄວ້ແຕ່ຢູ່ພຸ້ນ ອັນສຳນັກນີ້ນະ ບາດສຸດທ້າຍເປັນຈັ່ງໃດລະ? ອາຈານກໍເຮັດໄດ້ເບິດນະ. ເມື່ອນີ້ຊິໄປສອນຜູ້ນັ້ນ ຊິໄປສອນຜູ້ນີ້ ເພິ່ນວ່າ ໂອ້ ມັນຄິດຢູ່ທາງໃນ ຕອນນັ້ນ ໂອ້ ນັ່ງເທດຢູ່ເບິດມື້ ໝູ່ນັ່ງເຈັບນັ່ງປວດ ບໍ່ເອົາ ຜູ້ນີ້ນັ່ງເທດ ບາດນີ້ຊິວ່າຈັ່ງໃດຊະ? ສຸດທ້າຍກະທຳໄດ້ນະ. ພວກເຮົາກໍຊິບໍ່ເປັນໄດ້ບໍ່? ບໍ່ແມ່ນ ໂອ້ຍ ບໍ່ໄຫວດອກ ເມື່ອນີ້ກໍຊິສິກ ວ່າຊິວ່າບໍ່ຈັກ ບໍ່ໄດ້ເລື່ອງເລີຍແຫຼະຂະໜາດນັ້ນ. ສິກກະ ຖ້າເຮົາບວດແນວທຳບໍ່ດີຫັ້ນນະ ມັນບໍ່ໄດ້ຈະເລີນເດ້ ສິກໄປກໍໄດ້. ອາຈານເຫັນຫຼາຍແລ້ວ ພວກທິດພວກຈານ ດີບໍ່ດີຫອບເອົາສັງຄາທິເສດໄປນຳອີກ ສິກຫັ້ນ ຈ້າງອີກກໍບໍ່ຈະເລີນ. ບວດມາກໍຕ້ອງອາບັດສັງຄາທິເສດ ສຳມະປີຫູປຶກ ບາດນີ້ມາເຂົ້າກຳນຳຄົນ ລາງອົງບໍ່ໄດ້ເຂົ້າກຳເຈົ້າ ລາງເທື່ອເຂົ້າກໍບໍ່ຫວິດ ຕ້ອງຊ້ອນອີກກໍມີຫັ້ນນະ. ນີ້ ເພາະສະນັ້ນພະອາຈານຈຶ່ງວ່າບໍ່ໃຫ້ໃຊ້ໂທລະສັບ ໃຫ້ອັນອາຈານກຳເດີໂທລະສັບ ທຸກຮູບຫັ້ນແຫຼະ ຢ່າໄປເກັບເຊື່ອງໃຊ້. ຄັນພວກທ່ານເຊື່ອງ ພວກທ່ານກໍຮູ້ສຶກບາບໃນໂຕຢູ່ແລ້ວ ເພາະວ່າຝືນກົດ ພວກທ່ານຕົວະອາຈານ ມີເດ້ແຕ່ລະຄັ້ງ ມີພະເພິ່ນລັກເອົາໂທລະສັບໄປໃຊ້ ກໍສະແດງວ່າກ້າຕົວະອາຈານຫັ້ນນະ. ອາຈານນີ້ປາດຖະໜາດີເດ້ ທຸກສິ່ງຢ່າງ ແຕ່ເຮົາຍັງກ້າຕົວະເພິ່ນຫັ້ນນະ ກໍສະແດງວ່າເຮົາຮັບຜິດຊອບເອງ. ເພາະສະນັ້ນຢ່າເອົາໄປໃຊ້ເລີຍ ມີແຕ່ເອົາມາໃຫ້ໂລດ. ເພິ່ນເກັບໄວ້ ຮອດກຳນົດແລ້ວກໍຈັ່ງເພິ່ນຄືນໃຫ້ຫັ້ນນະ. ຄືຮັກສາໃຫ້ໄດ້ ເຂົ້າໃຈບໍ່? ແຕ່ວ່າພະອາຈານຊິປ່ອຍແຕ່ສະເພາະພະມະຫາເຖລະ 20 ພັນສາລະຖືເອົາ ໃສ່ໂລດ. ຄັນ 19 ເຄິ່ງກໍບໍ່ຕ້ອງເອົາມາ 19 ພັນສາເຄິ່ງກໍບໍ່ຍອມໃຫ້ໃສ່ ຮອດ 20 ຈັ່ງໃສ່ ເປັນພະມະຫາເຖລະ ຈັ່ງປ່ອຍໃຫ້ໃຊ້ໂທລະສັບຫັ້ນນະ. ເພາະສະນັ້ນ ມັນເດັດຂາດ ເຮັດບໍ່ໄດ້. ແລ້ວກະສັນພັດຕາຫານຫົນດຽວ ເຮົາຢ່າໄປເອົາອີ່ຫຍັງໄປສັນເດີ. ແລ້ວເຮົາຫອບໄປບິນທະບາດນະ ຫອບອີ່ຫຍັງໄປສັນບໍ່ ມັນບໍ່ງາມ ຢ່າຈະເອົາໄປ ເອົາໄວ້ເຮືອນຄົວຫັ້ນແຫຼະ ບໍ່ໄປໃສດອກ. ຮອດໂມງກໍໄດ້ສັນ. ແລ້ວກໍກາແຟກໍບໍ່ມີເດີ ເພາະພະອາຈານບໍ່ໄດ້ອັນນັ້ນ ມີແຕ່ຍາເຕີຍແລ້ວທ່ຽວສັນແຕ່ກາແຟ ກາງຄືນກໍສັນບາດນະ. ເຊົາແລ້ວ ພໍເຊົາໄດ້ແລ້ວ ເຊົາເຮັດວຽກສັນມື້ໜຶ່ງ ຊອງສອງຊອງ ໃຄ ສັນມັນບໍ່ມີປະໂຫຍດອີ່ຫຍັງ ມັນທຳລາຍເຮົາສ່ຳໃດ. ສັນໃຫ້ມັນເປັນຢາ ມັນກໍເປັນປະໂຫຍດຢູ່. ແລ້ວກາແຟດຳຫັ້ນ ຍາກອີ່ຫຍັງເດ້. ຄັນຢາກໃຫ້ມັນເປັນຢາ ມັນກໍເປັນຢານະ. ເຮົາລະສັນເພື່ອແຊບເພື່ອນົວ ມັນລະສະໜອງກິເລດເລີຍຫັ້ນນະ. ໂອ້ ມັນຢູ່ບໍ່ໄດ້ ມັນຕິດ ຮູ້ຈັກບໍ່ວ່າມັນຕິດຫັ້ນນະ ມັນຕິດຈົນອົດບໍ່ໄດ້ແລ້ວຫັ້ນນະ. ເຮົາຝຶກກິນຈຸບໆຈິບໆ ມັນຊິຕິດໄດ໋. ກິນໄປ ບາງເທື່ອກໍໄປຫາຊື້ໝາກຕາເວັນນີ້ມາເກັດກິນ ຢ່າ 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 ເສຍນິໄສ. ສັນເຂົ້າແລ້ວກໍພໍແລ້ວ. ຮັກສາສຸຂະພາບເຮົານີ້. ອາຈານໄດ້ສັນເທື່ອດຽວມາຕະຫຼອດ ກໍຍັງຢູ່ໄດ້ປົກກະຕິຢູ່ຫັ້ນນະ. ດີບໍ່ດີ ລາງເທື່ອ 10 ມື້ສັນເທື່ອໜຶ່ງ ອາຈານກໍຍັງເຄີຍມາແລ້ວ 10 ກວ່າມື້. ເຂົ້າກຳນີ້ ບາງຄັ້ງອາຈານບໍ່ໄດ້ສັນເລີຍເດ້ ຫັ້ນນະ. ສັນຫົນດຽວມັນແຮ່ງສັນແທ້ ສຸຂະພາບດີດ້ວຍ ສັນຫົນດຽວນີ້ນະ. ແລ້ວຍັງວ່າດີ ວິທະຍາສາດເຂົາວິໄຈອອກມາແລ້ວ ພະພຸດທະເຈົ້າ ຄັນບໍ່ດີ ພະພຸດທະເຈົ້າເພິ່ນບໍ່ພາທຳດອກຫັ້ນນະ. ຫັ້ນເດ້ ເຂົ້າໃຈບໍ່? ມັນດີ ຄືມັນພໍດີລົງໂຕຫັ້ນນະ. ເຮົາມາກິນຕື່ມອີກ ມັນກໍຍ່ອຍຍາກອາຫານ. ມັນເປັນຈັ່ງຊັ້ນ. ແຕ່ວ່າໂລກເຂົາຝຶກແນວໃດມັນກໍໄດ້ແນວນັ້ນ. ເພາະນັ້ນ ເອົາມັນຮອບດຽວຫັ້ນແຫຼະ ມີຫຍັງກະເຮັດນຳກັນເນາະ. ແຕ່ວ່າຊຸດກ່ອນນະ ໂອ້ ມາເຂົ້າຊຸດກ່ອນກໍບໍ່ຢາກປານໃດ ມາລຸງຕຸງນັງຫັ້ນນະ. ມັນບໍ່ພ້ອມກັນ ຕີລະຄັ້ງລຸກກໍບໍ່ມາ ຢອດໆ ທັງອາຈານກຳ ທັງລູກກຳນຳເຂົ້າໄປອີກ. ບາດນີ້ບໍ່ເຮັດນັ້ນເດ້ ບໍ່ງາມ ທຳໜ້າທີ່ຂອງເຮົາ. ຜູ້ເຮັດວຽກກໍໄປເຮັດວຽກໄປ. ແຕ່ກ່ອນຫັ້ນອາຈານແຮງເດ້ ແຮງກໍເຮັດວຽກ ແຮງກໍໜັກໜ່ວງແຫຼະ. ບໍ່ໄດ້ນັບດອກອັນນີ້ນະ. ຊິຮອດທ່ຽງຄືນລາງມື້. ເຮົາກໍທັງເຮັດວຽກ ທັງຍາມເດິກລຸກມານັ່ງ. ບາງຄັ້ງຫຼັບພຸ້ນແຫຼະ ມັນເມື່ອຍ ມັນເມື່ອຍເຮັດວຽກ. ຫັ້ນແຫຼະ ມັນຂຶ້ນກັບເຮົາຝຶກດອກ ຝຶກໃດກໍໄດ້. ເອົາ ພັກຜ່ອນຊະເນາະ. ບອກວັດ. ມື້ອື່ນຈັກເພິ່ນຊິມາຈັກອົງ.